ໂອ້ໂຫ ທຸກຄົນ ທຸກຄົນ ເອົາ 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 ໂທ້ ໝູເນາະ ໂອ້ໂຫ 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 ຕາຍ ທຸກຄົນ ໂອ້ໂຫ ໂອ້ຍ ມັນພິລຶກພິເລືອແທ້ ໂອ້ຍ ຍົກບໍ່ໄດ້ ປາໂທ້ ຍົກໃຫ້ເບິ່ງ ປາໂທ້ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວໄທຄົນໄກບ້ານ. ມື້ນີ້ບ່າວແມັກຢືນຢູ່ພີ້ເດີພີ່ນ້ອງເດີ ນີ້ເຂົາເອີ້ນຫຍັງວະ ລາວລຸກລວຍ ນີ້ ປາກເຊລຳເພົາເນາະ ບ້ານເມືອງຍາງພີ່ນ້ອງ ເມືອງມຸນ ແຂວງຈຳປາສັກ. ຊິພາພີ່ພານ້ອງມາເບິ່ງວິຖີຊີວິດຄົນບ້ານເກາະບ້ານດອນຂອງເຮົາ ເພິ່ນຢາມລອບພີ່ນ້ອງ ຊ່ວງນີ້ເນາະ. ນີ້ບ່າວແມັກມາຮອດແລ້ວພີ່ນ້ອງ ນີ້ ເພິ່ນນະ ລອບ ໂອ້ຍ ພໍ່ຖືກແທ້ ຖືວ່າບາງທີຕິດລົງໆໆຢູ່ພຸ້ນພີ່ນ້ອງ ບາງທີ ປາໂທ້ ໄດ້ຫຼາຍບໍ່ພໍ່? ໄດ້ຢູ່ພີ່ນ້ອງ ກໍຄືພໍ່ເພິ່ນກໍຊື້ໄປສົ່ງຕະຫຼາດເມືອງແສນເນາະ ແມ່ຄ້າເມືອງແສນກໍຊື້ຕໍ່ສົ່ງຂຶ້ນວຽງ ຂຶ້ນເຊ ຂຶ້ນສະຫວັນເນາະ. ໂອ້ ລຳນີ້ກໍຖືຄືກັນເດີທຸກຄົນເດີ ນີ້ ເຫັນບໍ່? ໂອ້ ເນາະ ຫຼາຍເດ້. ໂອ້ ໝານຢູ່ເນາະລະບ່າວເນາະ ໝານຢູ່ ໄດ້ຫຼາຍ. ໃສ່ໄວ້ຈັກມື້ນີ້ມາຢາມ? ໂອ້ ຢາມຄູ່ມື້ເດີພີ່ນ້ອງເດີ ບາງທີຍັງໄດ້ບໍ່ຫຼາຍເນາະ. ໂອ້ ເປັນຕາມ່ວນຕິພີ່ນ້ອງເນາະ. ອັນນັ້ນນະ ເຂດນັ້ນຂຶ້ນເມືອເດີພີ່ນ້ອງເດີ ດິນຝັ່ງນັ້ນເປັນໝົດເດ້. ທາງນີ້ເປັນບ້ານທ່າແກເດີພີ່ນ້ອງເດີ ຈັກຂຶ້ນກັບເມືອງຫຍັງ ເມືອງຫຍັງນະລຸງໂລດ ທ່າແກນີ້ ເມືອງສະແຂວງພະວິຫານ ກໍຄືຝັ່ງກຳປູເຈຍເດີພີ່ນ້ອງເດີ. ນີ້ເດີທີ່ເຂົາເອີ້ນກັນວ່າເຊລຳເພົາເດີທຸກຄົນເດີ ນີ້ເດີ ນີ້ແຫຼະ ແມ່ນ້ຳໂຕນີ້ແຫຼະ ເຊລຳເພົາ ນີ້ ບໍ່ຕ້ອງງົງເດ້ທຸກຄົນ. ອັນນີ້ທ່າແກ ລ່ອງລົງໄປຫັ້ນກໍເປັນທ່າເປື່ອຍ ຂີ່ຂຶ້ນມາພຸ້ນເນາະ ເປັນບ້ານເມືອງແສນ. ໂອ້ ພວກຢ່າງຫຼັງດຽວມາເບິ່ງ ຂໍເບິ່ງແດ່ເບິ່ງ. ໂອ້ ພີ່ນ້ອງ ຫົກເຈັດຫຼັງ ຂະໜາດຫຼັງດຽວກໍຍັງບໍ່ໄດ້ຫຼາຍເນາະ ບາງທີ. ໂອ້ ຢາມມາແຕ່ຫົວເຊນຳບໍ່? ມັນມີຫຼາຍໝ່ອງເນາະ ແຖວນັ້ນກໍມີບໍ່? ເພິ່ນກຳລັງເລີ່ມນີ້ເດີທຸກຄົນເອີຍ. ໂອ້ ພຸ້ນນະ ກະຕ່າຢູ່ໃນອັນນີ້ກໍມີຫຼາຍ ບັນຍາກາດຂອງພະຍາ ໂອ້ ໃນກະຕ່າກໍມີຫວາ? ໂອ້ ເຕັມ ຕົ້ນໃຫຍ່ເລີຍ. ມີແຕ່ພວກປາກອບປາກົດນີ້ຕິເນາະ. ປາກົດ ມີແຕ່ປາກົດເລີຍ ພຸ້ນຢູ່ໃນເຮືອ ພຸ້ນແຮງຫຼາຍພຸ້ນນະ. ຫຼາຍອີ່ຫຼີ. ໂອ້ໂຫ ພຸ້ນນະ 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 ຄືບໍ່ໄດ້ໂຕໃຫຍ່ແທ້ວະ ພຸ້ນນະ. ປາໂທ້ ມັນກໍເປັນຕາມ່ວນຕິເນາະ. ໂອ້ ແຕ່ກ່ອນເຂົາມາ ເຂົາບໍ່ຮູ້ຈັກໃດ ເຂົາມາຕັ້ງແຕ່ຫຼັກອີສັງ ເຂົາຊີ້ກິໂລກິເລຢູ່ນີ້ເນາະ ເຂົາບໍ່ຈັກ. ຂ້ອຍຂ້າມມາປະຈຳເລີຍພີ່ນ້ອງນີ້ ຂ້າມໄປບ້ານທ່າກັງນີ້ນະພີ່ນ້ອງ ນີ້ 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 ມາຂ້າມຢູ່ນີ້ ຂ້າມປະຈຳ ບໍ່ຮູ້ຫຍັງໃດນີ້ ວ່າແຕ່ຫຼັກອີສັງ ເຂົາເຮັດໄວ້ຢູ່ນີ້ເນາະ. ທີ່ຈິງແລ້ວເປັນລອບ ເປັນຈັນຂອງເຂົານີ້ເນາະ. ລະບາດແລ້ວກໍໝົດ. ໂອ້ ເພື່ອຊິໄດ້ມາແມ່ນຂອງງ່າຍເດ້ທຸກຄົນ ໝົດລົງໄປຢູ່ເນາະ. ໃສ່ແລ້ວຂຶ້ນມາແລ້ວ. ໄດ້ຫຼາຍບໍ່? ໂອ້ ສ່ຳຊິສັ່ນກັນແລ້ວພີ່ນ້ອງເອີຍ ໄດ້ຫຼາຍເດ້. ໂອ້ ທາງນີ້ກໍມີມາແລ້ວເນາະ. ໂອ້ ໝານຢູ່ບໍ່? ໄດ້ຢູ່ບໍ່? ມີຫຼາຍບ່ອນໃສ່ເດ້ພີ່ນ້ອງເດ້. ເອົ້າ ລະສາວນີ້ ຄືວ່າຕັ້ງແຕ່ເປັນລາວຂົ້ວຍາວຊີ້ ແມ່ນຂອງເຈົ້າເບິດເລີຍຫວາ? ໂອ້ ມີຫຼາຍເຈົ້າເນາະ. ເອົ້າ ຂ້ອຍຄິດວ່າເຮົາສັກຫຼັກນີ້ ຄືວ່າເປັນແດນຂອງເຮົາໂລດ ບໍ່ແມ່ນເນາະ. ໂອ້ ຖືວ່າບໍ່ໄດ້ຖືກ ດິນໄດ້ແລ້ວ ພີ່ນ້ອງ ໂຕໃຫຍ່ເລີຍ. ພຸ້ນນະ ພຸ້ນນະ ພຸ້ນນະ. າວຜູກ ມາໃກ້ໆເດີ ລຳນັ້ນ ປາໂທ້ ໂອ້ ນີ້ຫວາ ມາເບິ່ງເນາະພີ່ນ້ອງເນາະ ມັນພະຍາຍາມຖືວ່າ ໂອ້ໂຫ ຍົກ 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 ໝານຢູ່ບໍ່ນະສາວ? ໂອ້ໂຫ ທຸກຄົນ ທຸກຄົນ ເອົາ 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 ປາໂທ້ ອ້າຍ ມາພີເດືອແທ້ ຢ່າປົກກະຕິ ໂອ້ ມາຖືກຫຼາຍພີ່ນ້ອງ ຢ່າຢ້ຳມາຫົວຫຼາຍເດີ ເຮືອລົ້ມ. ປາກົດ ປາກົດພີ່ນ້ອງ ໂອ້ ໂທ້ ເນາະ ໃນລ້ອມພີ່ນ້ອງເອີຍ ບັກຫຼາຍເນາະ ຫຼາຍກິໂລເຕີບເດ້. ໂທ້ ຕາສະອອນເນາະ ເອົາ ໂອ້ ແກ່ຜັກຕົບອອກ ດັນຜັກຕົບອອກໄປນຳ ແຕ່ວ່າຜັກຕົບມັນຫຼາຍໆນະທຸກຄົນ. ນີ້ເດ້ ເຫັນບໍ່ພີ່ນ້ອງ ນີ້ແຕ່ປາກົດຕ່ອຍໆເດີທຸກຄົນເດີ ຍັງເປັນໆເດີ ຢູ່ທີ່ເມືອງມົນ ແລະ ປະມົງ ບ້ານບັນຍາງເດີ. ມັນຄາເຊືອກ ເຊືອກ ເຊືອກ ຕາສະອອນເນາະ ເບິ່ງ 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 ລາວຊິເທໃຫ້ເບິ່ງເນາະ. ໂອ້ ໝານເນາະ ໂອ້ ໝານແຕ່ວ່າ ໂອ້ ມື້ນີ້ບໍ່ໄດ້ ແອ ກໍສະແດງວ່າຂ້ອຍມາບໍ່ເສຍຖ້ຽວເດີມື້ນີ້. ໂອ້ ປາ ຫຼາຍອີ່ຫຼີພີ່ນ້ອງ ປາກົດ ຍັງຈັກຫຼັງ? ໂອ້ ຍັງສີ່ຫ້າຫຼັງ ຍັງສີ່ຫ້າຫຼັງພຸ້ນນະ ຈັບຂ້າງນັ້ນກໍໄດ້ ຈັບໄມ້ຕົວນັ້ນ. ແມ່ນ. ໂອ້ ຕົວນັ້ນມັນປາດີ ປາດີ ອັນນີ້ເປັນປາລອບ ປາລອບ ອ້າວ ຍົກ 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 ໂອ້ ຕາຍ ກໍເປັນຕາມ່ວນເນາະ. ຂອງເຈົ້າຈັກຫຼັງນີ້ລະບ່າວ? ເຈັດຫຼັງ ຈະເບິ່ງ ຈະວ່າຈັກກິໂລ ພີ່ນ້ອງ ຈະຄິດເອົາເບິ່ງ. ໂອ້ ຫົກເຈັດຫຼັງພຸ້ນເນາະ ຄົນໜຶ່ງຫຼາຍເນາະ. ແຕ່ວ່າຖືກຫຼາຍເດີພີ່ນ້ອງເດີ. ໂອ້ໂຫ ປາກົດຕົວໃຫຍ່ເນາະ ຊ່ວງນີ້ມັນຕົວໃຫຍ່ແລ້ວເວີຍ. ໂອ້ ວ່າຈັ່ງຊັ້ນເນາະ. ແມ່ນ ນີ້ປາໃຫຍ່ເປັນຕາສະອອນອີ່ຫຼີ. ຢູ່ເຂດພາກໃຕ້ເຮົາ ລາວໃຕ້ພີ່ນ້ອງ. ເຂົ້າໄປເລີຍ ເຂົ້າໄປເລີຍ. ນີ້ພີ່ນ້ອງເຫັນບໍ່ນີ້ ມີແຕ່ໂຕໃຫຍ່ເລີຍ. ປີ້ງເນາະ ເຮັດຫຍັງກິນເນາະ ຈັ່ງຊິແຊບວະ ປາກົດນີ້? ຕົ້ມ ຕົ້ມບໍ່? ຕົ້ມກໍໄດ້ ປີ້ງກໍໄດ້ ເນາະ ມັນແຊບເບິດແຫຼະ ປາໜັງນະ ມັນບໍ່ຄື ປາໜັງ ປານ້ຳຈືດເນາະ. ແມ່ນ ຕົວນີ້ມັນເປັນປານ້ຳເຊເດ້. ໂອ້ ລາວຈັບແບບຊຳນານເນາະ ສຸດຍອດເລີຍວ່ະ. ປານ້ຳເຊ ບໍ່ແມ່ນປານ້ຳຂອງ. ຄັນຄືຂ້ອຍນີ້ຍັງສັ່ນໆເດ້ ເຈີປາງຽງຈັ່ງຊີ້ກໍຢ້ານໆ. ໂອ້ ດີ ລາວຊິຢ້ານຄືກັນບໍ່ ຍ້ອນ ແຕ່ວ່າຜັກຕົບມັນມາຫຼາຍໆເວີຍ. ກໍຄື ໂອ້ໂຫ ຜັກຕົບພີ່ນ້ອງ ສຳມາ ມາຫຼາຍແທ້ຜັກຕົບພຸ້ນນະ. ໂອ້ ຕົບມາຫຼາຍແທ້. ໄດ້ບໍ່ ໄດ້ບໍ່ ຫຼັງນັ້ນໄດ້ບໍ່? ອຸ້ຍ ແຕ່ສະອອນພີ່ນ້ອງເອີຍ. ດິນເລີຍເລັວໆ. ໂອ້ ງານີ້ເຂົາໃສ່ສອງອັນເດີ ທຸກຄົນສັງເກດເບິ່ງເດີ ເຂົາເຮັດງາ ເຂົາໃສ່ສອງອັນເນາະ. ລຸງເລີຍ ລຸງເລີຍ ເປີະ ເປີະ ປາດ ເອົາ ຍົກ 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 ພຸ້ນນະ. ປາດໂທ້ ທຸກຄົນເບິ່ງ ເບິ່ງ ເບິ່ງ ເບິ່ງ. ເປັນຕາສະອອນບໍ່ເຈົ້າ? ມັນກໍເປັນຕາມ່ວນຕິເນາະ. ໂອ້ ຍັງເປັນ 10 ພຸ້ນຫວາ? ປາດໂທ້ ໂອ້ ຍັງເຫຼືອນີ້ອີກທຸກຄົນ. ຕອນນີ້ລະບ່າວເພິ່ນກໍກຳລັງມຸດເນາະ ທີ່ຢາມອີກໝ່ອງນີ້ເນາະ. ແຕ່ລະຄົນນີ້ມີຫຼາຍຫຼັງເດີທຸກຄົນເດີ ບໍ່ແມ່ນວ່າຊິວ່າມີແຄ່ຫຼັງດຽວສອງຫຼັງເນາະ. ເຮົາສັງເກດເບິ່ງເນາະ ບາງຄົນກໍຮອດແຕ່ຫຼັກ 7 8 9 10 ພຸ້ນນະ. ແຕ່ລະຄົນ. ແຕ່ວ່າອຸປະສັກຫຼາຍທີ່ສຸດນັ້ນກໍຄືຜັກຕົບເນາະ ຜັກຕົບນີ້ມັນຊິໄຫຼມາເລີຍເດີທຸກຄົນ. ຜັກຕົບມັນຊິໄຫຼມາທາງນັ້ນເນາະ ແຕ່ວ່າໄຫຼມາແລ້ວມັນຊິມາເປັນອຸປະສັກເນາະ. ລຸກເລີຍ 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 ໄປເລີຍ. ໂອ້ຍ ຕາຍ ໄດ້ແລ້ວເລີຍ. ໄດ້ຄືກັນນີ້ເນາະ ພຸ້ນນະ ດິນແລ້ວໆໆໆ. ພຸ້ນນະ ສ່ວນຫຼາຍມີແຕ່ປາກົດ ປາກົດ ປາຂະແຍງເນາະ. ຂ້ອຍຄິດວ່າລາວຊິຢາມລາວໃສ່ ພີ່ນ້ອງເອີຍ. ເລິກເຕີບບໍ່? ເຂົາມຸດໄດ້ບໍ່ 2 ແມັດ? ກວ່າ. ໂອ້ ເອົາ ຄືເອົາຫຍັງຈຸກຫູໄວ້ນະບ່າວ? ເອົາຂອງຈຸກຫູໄວ້ບໍ່? ເອົາຄ້ຽວ. ໂອ້ ຈຸກໄວ້ເພື່ອ ໂອ້ ຈັກແມັດນີ້ຈະລົງໄປນີ້? ຄວາມເລິກຈັກແມັດຢູ່ນີ້? 2 ແມັດກວ່າຫາ 3 ແມັດ. ໃສ່ຈົນຈັບດິນເລີຍຫວາ? ປາໂທ້ ບາດໜ້າມັນຂຶ້ນ ເຂົາກໍໃສ່ຈັ່ງຊີ້ຄືເກົ່າແຫຼະ ກໍມຸດເອົາອີກຄືເກົ່າແມ່ນບໍ່? ເຮົາບໍ່ໄດ້ຍ້າຍແມ່ນບໍ່? ເອົ້າ ຂ້ອຍຄິດວ່າເຮົາໃສ່ເຊືອກເຮົາຢ່ອນລົງ ບໍ່ແມ່ນບໍ່? ໂອ້ ວ່າຈັ່ງຊັ້ນເນາະພີ່ເນາະ. ຄວາມໝາຍຂ້ອຍຄິດວ່າເຂົາໃສ່ລອຍໆໄວ້ນີ້ ບໍ່ແມ່ນເນາະ ໃສ່ຈົນຈ້ຳດິນເດີທຸກຄົນເດີ. ແມ່ນໆ ນີ້ເດີພີ່ນ້ອງ ໄປໃໝ່ສ້າງໄຟ. ເອົ້າ ແມ່ຄ້າເອີຍ ຜູ້ໃດຊິຕໍ່ເບິ່ງແດ່ເດີ ເພື່ອຊິໄດ້ແຕ່ລະໂຕນີ້ ບໍ່ແມ່ນທຳມະດາເດ້ນີ້ເນາະ. ນີ້ຍາກບໍ່ນີ້? ອັນນັ້ນຄົນເສື້ອສີຊົມພູກໍມາຊື້ນຳເຂົາເດ້ພີ່ນ້ອງ ເສຍຫຳ ເສຍຫຳ. ໄດ້ຈະຍາກບໍ່ນີ້ ຫຼືວ່າ ເບິ່ງໆໆ ລະຍົກ ຍົກ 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 ໂອ້ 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 ປາໂທ້ ມັນຫຼາຍແທ້ ປາໂທ້ ໂອ້ ໄປ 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 ເຂົ້າໄປກ່ອນ. ຈັບໄມ້ ໄມ້ ຈັບໄມ້ໂຕ ຕາສອດພີ່ນ້ອງເອີຍ ປາໂທ້ ສະມາຫຼາຍ ດຽວນີ້ມັນກໍມ່ວນແລ້ວເວີຍ ສະມາຫຼາຍມັນດີແທ້. ໂອ້ ຂອງເຈົ້າມັນຄືວ່າໝານແທ້ວະ ເປັນ FC ມານີ້ບໍ່ ຄືວ່າໝານແຮງແທ້ວະ. ປາໂທ້ ໃກ້ໆໜ້ອຍນະ ໃກ້ໆໜ້ອຍ. ສະມາໝານແທ້ເນາະ ຂອງເພິ່ນເນາະ. ຕາຍ ປາກົດພີ່ນ້ອງເບິ່ງ ຫຼາຍແທ້ຫຼາຍ. ໂອ້ຍ ບາດນີ້ຈັກກິໂລ? ໂອ້ຍ ບາດນີ້ກ້ອງຂ້ອຍຈົນໝຸນ. ເອົາ ເອົາ ປາໂທ້ ທຸກຄົນ ໂອ້ ບອກໄດ້ຄຳດຽວ ສຸດຍອດພີ່ນ້ອງ. ປາກົດຫຼາຍຂະໜາດ ໂຕໃຫຍ່ເລີຍ. ຖືຈັ່ງຊີ້ຄູ່ມື້ຫວາ? ບໍ່ ພວມຖືມື້ນີ້ ພວມຖືມື້ນີ້ຫວາ? ເປັນນຳໄພ FC ຫວາ? ບໍ່ວ່າໃດ ອີ່ຫຼີຕິ ເຮົາໄປໝ່ອງໃດ ເນາະ ພຸ້ນນະ ພຸ້ນນະ ລຳນັ້ນ ລຳນັ້ນຄືກັນ ຍົກຄືກັນອີກ ລຳນັ້ນ. ອ້າວ ຂ້ອຍຄິດວ່າມັນຖືກແຕ່ຍາມຝົນຕົກ ບໍ່ແມ່ນບໍ່? ໂອ້ ຖືກສອງມື້ພີ່ນ້ອງ ຄືມື້ຊືນນະຝົນຕົກແຮງເນາະ ຕົກຕັ້ງແຕ່ປະມານໝ່ອງບ່າຍ 3 ໂມງແລງເນາະ. ໂອ້ ເປັນໄປຈັ່ງຊັ້ນເນາະ ຝົນຕົກນ້ຳໄຫຼ ເຂົາວ່າຊິຖືກດີເດີທຸກຄົນເດີ. ສະແດງວ່ານ້ຳນີ້ມັນເລີ່ມຂຶ້ນແລ້ວ ຕໍ່ໄປນີ້ກໍເລີ່ມຖືກເລີຍໄດ໋ນີ້ເນາະ. ແມ່ນ ໂອ້ ໝານເນາະ ລອບລາວນີ້ເນາະ. ແຕ່ວ່າຍັງຊິຖືກອີກຫຼາຍວັນຢູ່ນີ້. ແມ່ນ ເພາະວ່າອາກາດມັນຍັງ ຝົນມັນຍັງນັ້ນຢູ່ ຝົນຍັງດິນຢູ່ເນາະ. ຮະ ລອບແຖວໆນີ້ເຂົາຄືໃສ່ງາສອງອັນເລີຍເນາະ ເປັນງາໃໝ່ເນາະ. ແມ່ນ ບໍ່ຄືກັນເນາະ ລອບປາກົດກັບລອບອັນນັ້ນເນາະ. ບັດລອບທີ່ວ່າເຂົາໃສ່ຕາມອັນນັ້ນ ແຖວບ້ານເຮົາຄືເປັນອັນນັ້ນ ເປັນງາສັງ ງາ ງາສານເອົາ ນີ້ນະ ແຖວດອນດົງດອນທີນະ. ແມ່ນ ຄືຄົນລະງາກັນ. ໃສ່ນ້ຳຮ້ອນ ນ້ຳປາໄຂ່ປາຫຍັງ. ໂອ້ ງາສານອັນນີ້ງານນີ້ ໂອ້ ມັນອອກຄືນເນາະ ອອກຄືນເນາະ. ນີ້ຢາມຕໍ່ອີກບໍ່ນີ້? ໃສ່ກ່ອນ. ໂອ້ ແລ້ວກໍໃສ່ກ່ອນເນາະທຸກຄົນເນາະ. ແມ່ຄ້າທາງຝັ່ງນີ້ເປັນແມ່ຄ້າເຂດບ້ານເມືອງມຸນນະພີ່ນ້ອງນະ ເມືອງມຸນລະ ເມືອງມຸນລະປາໂມກ ແຂວງຈຳປາສັກເນາະ. ແຕ່ບາງຄົນເນາະ ເພິ່ນກໍຊື້ຂ້າມເມືອພຸ້ນຄືກັນນີ້ ຂ້າມເມືອທາງເມືອງໂຂງເນາະ ໄປຂາຍເມືອງແສນ ບາງຄົນກໍສົ່ງຂຶ້ນວຽງພຸ້ນແຫຼະ ຈາກລົດວຽງຂຶ້ນເມືອຄືກັນເນາະ. ຄືພໍ່ນີ້ກໍ ລາວກໍພວມມາຊື້ປາກໍຝາກລົດວຽງຄືກັນເນາະ ຊື້ແລ້ວກໍສົ່ງຂຶ້ນວຽງຄືກັນ. ປາໂທ້ ພຸ້ນນະ ໂອ້ໂຫ ກໍເປັນຕາມ່ວນດີ. ເອົ້າ ເອົ້າ ຫຼັງນັ້ນກໍມີອີກ ເບິ່ງໆໆ ຫຼັງນັ້ນອີກ ພຸ້ນນະ ຫຼັງນັ້ນກໍພໍຫຼັງນັ້ນ. ເອົ້າ ເອົ້າ ປາໂທ້ ພຸ້ນນະ ມີແຕ່ປາກົດເດ້ພີ່ນ້ອງເອີຍ ພຸ້ນນະ ປາໂທ້ ອຸ້ຍ ເຊິ່ງວ່າພິລຶກພິເດືອແທ້ ປາໂທ້. ມີແຕ່ປາກົດພີ່ນ້ອງເອີຍ. ແຕ່ວ່າເຮົາຍັງເກາະຕິດນະບ່າວຕອນນັ້ນ ລາວຍັງຊິຢາມຫຼັງນີ້ຢູ່ເນາະທຸກຄົນ. ພຸ້ນນະ ອ້າວ ເທແລ້ວ ເທແລ້ວ ເທແລ້ວທຸກຄົນ ເທແລ້ວ ເທແລ້ວ ຍັງແປດຫຼັງ. ເບິ່ງ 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 ຫຼັງນີ້ ພໍຫຼັງນີ້ ໂອ້ໂຫ. ພີ່ນ້ອງເບິ່ງ ເບິ່ງຄວາມອຸດົມສົມບູນລາວໃຕ້ເຮົາພີ່ນ້ອງ. ອັນນີ້ເມືອງມຸນ ແລະ ປາໂມກ ແຂວງຈຳປາສັກ ບ້ານເຮົາເດີ ເບິ່ງເດີ ວິຖີຊີວິດຂອງພໍ່ແມ່ພີ່ນ້ອງປະຊາຊົນ ເພິ່ນທຳມາຫາກິນນີ້ນະ ໃສ່ຫຼອບ ໃສ່ຈັນເນາະ. ອ້າຍ ຕາສະອອນ ມີແຕ່ປາກົດຄືກັນນີ້ຫວາ. ຕາສະອອນເນາະ. ເອີ ຕົວໜຶ່ງນີ້ໄດ້ຫຼາຍກິໂລເນາະ. ລົງເລີຍ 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 ໄປ ເຂົ້າໄປ ເຂົ້າໄປ. ບ່າວເພິ່ນກຳລັງຊິຍົກເດີທຸກຄົນເດີ ເບິ່ງ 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 ເບິ່ງ. ເມື່ອກີ້ບ່າວແມັກບໍ່ໄດ້ເບິ່ງຂອງໃຜ ເບິ່ງແຕ່ຂອງລາວເນາະ ເພາະວ່າສັງເກດເບິ່ງແລ້ວ ລາວຊິໝານກວ່າໝູ່ເນາະ. ໂອ້ໂຫ ປາໂທ້ ອີກແລ້ວ ຫຼັງທີເທົ່າໃດແລ້ວນີ້? ລົງໄປແລ້ວ ປາໂທ້ ເອີ ຫຼາຍໆ ຈົນຫຼົງເນາະ. ໂອ້ ຄືແຕ່ລະຄົນເຮັດນີ້ ເຂົາກໍມີວິທີ ແບບວ່າວິທີເຂົາເຮັດບໍ່ຄືກັນນະ ມີສູດຂອງໃຜຂອງມັນນີ້ແຫຼະ ແມ່ນບໍ່ນະບ່າວ? ແຕ່ລະຄົນເຂົາເຮັດງາມັນນີ້ກໍມີວິທີຂອງໃຜຂອງມັນເດ້ເນາະ ມີເທັກນິກຂອງໃຜຂອງມັນນະ ມີສູດຂອງໃຜຂອງມັນນະ ບໍ່ໄດ້ຄືກັນນະ. ຈັບໄວ້ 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 ຢ່າປາ ຢ່າປາ ຢ່າປາຕິ ເອີ ໄປປາມັນອອກໂລດເລີຍ. ໄປຈັບຫຼັງ ເຫັນບໍ່? ຄົນຈະເບິ່ງ ຈະເບິ່ງ ຍົກ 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 ໂທ້ ເອີ ຈະສອນເນາະ. ຝົນຕົກປີໃໝ່ພີ່ນ້ອງເອີຍ ນ້ຳຂຶ້ນ ບໍ່ໄດ້ ຍັງເຫຼືອ ຍັງເຂົ້າໃໝ່ຊິມາເນາະ. ເຂົ້າເກົ່າທັນໄດ້ເບິດ ກິນເຂົ້າເກົ່າກ່ອນເນາະພີ່ນ້ອງເນາະ ກິນເຂົ້າເກົ່າກ່ອນ. ຄັນມັນເຫຼືອຫຼາຍມາທາງພີ້ເດີ ເຂົ້າເດີ ຊິກິນຊ່ອຍເນາະພີ່ນ້ອງເນາະ. ຄືຜັກຕົບ ຮະ ອັນນັ້ນສາວຜັກຕົບນີ້ ຊິບໍ່ໄດ້ທ່ຽວເອົາອອກເບິດມື້ບໍ່? ມັນເປືອ ມັນຊິບໍ່ເພບໍ່? ເອີ ເພາະວ່າມັນມາຫຼາຍເດີທຸກຄົນເດີ ພຸ້ນນະ ຜັກຕົບ. ຊື່ຫຍັງ? ຊື່ ຫົວໜ້າເພິ່ນຊື່ແຕ່ປາຫຍັງ? ເສຍເພິ່ນຊື່ແຕ່ປານາງບໍ່? ດຽວຂຶ້ນນະບໍ່? ແລ້ວເຈົ້າຂຶ້ນນີ້ຫວາ? ເອີ ມັນມີຫຼາຍຄົນເນາະທຸກຄົນເນາະ ແຕ່ອຸປະສັກໃນການທີ່ເຮົາຊິເລາະໄປຖ່າຍຄົນນັ້ນເນາະ ໄປຖ່າຍຄົນນີ້ ມັນບໍ່ຄືໂລດເນາະ ມັນຍາກ. ເຮົາກໍເລີຍຊິໂຟກັສເອົາແຕ່ຄົນດຽວເນາະ ຄົນອື່ນເຮົາກໍມີແຕ່ວ່າເຮົາຊິບາດໃຫ້ເບິ່ງຊື່ໆເນາະ. ເບິ່ງ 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 ເບິ່ງທຸກຄົນ ເພາະວ່າເພິ່ນກຳລັງເອົາຂຶ້ນ ລຸງລວຍ ລຸງລວຍກໍ ເອົາ ຍົກ ຍົກ ເບິ່ງ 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 ລາວຊິຍົກເດີທຸກຄົນເດີ. ຊ່ອຍກັນ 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 ເອົາ ເອົາ ສູນຢູ່ ໂອ້ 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 ຕາຍທຸກຄົນ ພຸ້ນນະ ປາໂທ້ ປາໂທ້ ປາ ຕາສະອອນ ຕາສະອອນ ພີ່ນ້ອງເອີຍ. ອີສາງສະມາໄລມາດີແທ້. ປາກົດເຫຼືອງໆເນາະ. ປາກົດເຫຼືອງໂຕໃຫຍ່ເລີຍ. ຍອດ ຍອດພີ່ນ້ອງ. ລຸງລຸ້ຍ ຄັກເນາະມື້ນີ້ເນາະ. ໂອ້ ໝານສຸຫຼັງເວີຍ. ໂອ້ ເປັນນຳ FC ມານີ້ ໝານສຸຫຼັງເລີຍ. ຕົວນັ້ນມີແຕ່ປາກົດພີ່ນ້ອງ. ເທ່ ເທ່ ເທ່. ໂອ້ ທາງນັ້ນກໍພໍທາງນັ້ນ. ເອົາ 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 ບາດນີ້ ເອົາ. ທາງນັ້ນກໍພໍທາງນີ້ເນາະ ທຸກຄົນເນາະ. ເບິ່ງ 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 ພຸ້ນນະ. ຂະໜາດຄືກັນ. ເຮົາກໍຊິເທໃສ່ເຮືອຈັ່ງຊີ້ໂລດແຫຼະທຸກຄົນເອີຍ. ເມືອປັບກໍຄືເອົາກາບສາຕັກ ຕັກ ຕັກໃສ່ກ່ອງໂຟມໃຫ້ພວກແມ່ຄ້າຊາວຂາຍເພິ່ນເນາະ. ເບິດແລ້ວບໍ່ນີ້ລະບ່າວ ຫຼືວ່າຍັງອີກ? ສາຍນີ້ເລີຍບໍ່? ຈັ່ງໃດຈຶ່ງຈື່ເນາະ ມັນຄືມັນຫຼາຍກ່ອນ ຢ້ານວ່າເຊືອກມັນສີຄືກັນ ລັກໄປຫຼົງຢາມຂອງກັນ. ຖອຍໄປ ຖອຍໄປ. ໂອ້ ຖອຍໄປ ຖອຍໄປ ໃຫ້ຜັກຕົບເຂົາອອກໄປ. ຜັກຕົບເຂົາໄຫຼອອກ ຜັກຕົບມັນຫຼາຍແລ້ວ. ໂອ້ ນີ້ກໍແມ່ນວ່າຫຼັງໜຶ່ງນີ້ ທີ່ເຈົ້າຊິລົງນີ້. ໂອ້ ຊິໃສ່ຕົວນີ້ ຍາມແລ້ວເຂົາກໍ ຍາມແລ້ວກໍໃສ່ຄືນເນາະທຸກຄົນ. ມື້ອື່ນເຂົາກໍມາຢາມໃໝ່. ເບິ່ງ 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 ເບິ່ງອີ່ພໍ່ລະຢາມ ເບິ່ງ ເບິ່ງ ທຸກຄົນ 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 ເບິ່ງ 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 ເອົາ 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 ໂອ້ໂຫ ປາໂທ້ ທຸກຄົນເບິ່ງ ເບິ່ງ ອ້າຍ ມັນກໍເປັນຕາມ່ວນແຕ່ວ່າເນາະ. ເບິ່ງນີ້ນະ ປາກົດ ເອົ້າ ບັດໃນນີ້ເດ້ທຸກຄົນນີ້ ໃນເຮືອນີ້ ເອົ້າ ເບິ່ງຕິ ມີແຕ່ຕົວເຫຼືອງໆ ໂອ້ຍ ສຽວ ສຽວ ລະວັງເດ້ເຈົ້ານ້ອງບ່າວ ກໍຢ່າຊິຢຽບງ່ຽງ. ໂທ້ ບ້ານເຈົ້າຄືບ້ານຂ້ອຍບໍ່ພີ່ນ້ອງ? ນີ້ເດີ ເຂົາເອີ້ນວ່າສີພັນດອນ ພີ່ນ້ອງເອີຍ ເມືອງໂຂງ ແຂວງຈຳປາສັກ ບ້ານກໍບ້ານດອນ ວິຖີຊີວິດບ້ານຂ້ອຍ. ຍາມນີ້ ບັດຍາມແລ້ງເຮົາກໍບໍ່ໄດ້ໃສ່ດອກເນາະ ນ້າບ່າວເນາະ ໃສ່ຄືກັນຢູ່ບໍ່? ບໍ່ໄດ້ໃສ່ຍາມແລ້ງ ສ່ວນຫຼາຍເຂົາຊິເນັ້ນຕັ້ງແຕ່ຍາມຝົນ ເພາະວ່ານ້ຳມັນຂຶ້ນເນາະ ພວກປາກົດມັນຂຶ້ນດີເນາະ. ໂທ້ ເອົາເບິ່ງ ເບິ່ງ ໂທ້. ເອົາ ຄືເຮົາກະບໍ່ໄດ້ມາແຕ່ຖ່າຍຄລິບຢ່າງດຽວເດ້ພີ່ນ້ອງເອີຍ ຊ່ອຍເພິ່ນຄືກັນ ດັນຜັກຕົບອອກໃຫ້ເພິ່ນ. ແມ່ນວ່າຊິມາແຕ່ຖ່າຍຄລິບ ເອົາແຕ່ປູແຕ່ປາຢ່າງດຽວເດ້ພີ່ນ້ອງເອີຍ. ນີ້ ຊ່ອຍເພິ່ນດັນຜັກຕອກຜັກຕົບອອກໃຫ້ເພິ່ນ ບໍ່ໃຫ້ມັນມາຄ້າງໃນລອບໃນຫຍັງເຂົານີ້ແຫຼະ. ນ້າບ່າວລາວກຳລັງທອດປາເນາະ. ແລ້ວ ຢາມແລ້ວເບິດບໍ່ ນ້າບ່າວຢູ່ນີ້ ຫຼືວ່າຍັງອີກ? ຢູ່ນີ້ນະບໍ່? ປາໂທ້ ບໍ່ໄດ້ໄປໃສດອກ ເຮົາກໍຊັ້ນຢູ່ນີ້ແລ້ວ. ເພື່ອຊິໄດ້ປາພີ່ນ້ອງເອີຍ ບໍ່ແມ່ນຂອງງ່າຍເດ້ພີ່ນ້ອງ. ປານນັ້ນບາງຄົນກໍບໍ່ເຂົ້າໃຈພໍ່ແມ່ພີ່ນ້ອງເຂົາເນາະ ບາງທີເມື່ອຍເດ້ພີ່ນ້ອງ ມຸດລົງໄປນ້ຳຕັ້ງ 4-5 ວາເນາະ ບາງທີສ່ຳຊາຊິໄດ້ຂຶ້ນມາ. ໂອ້ໂຫ ດິ້ນເລັວໆໆໆ ໂອ້ໂຫ ໂອ້ໂຫ ໂອ້ ເອົ້າ ໝານຢູ່ພີ່ນ້ອງເອີຍ. ຫຼາຍໂລເຕີບ. ສ່ວນຫຼາຍມີແຕ່ປາຫຍັງເຂົາເອີ້ນວ່າ ປາເກັດເນາະ. ເອີ ປາເກັດຫຼາຍເດີທຸກຄົນເດີ. ເປັນບ່າວເພິ່ນຜູ້ນີ້ນີ້ ໝານແຕ່ປາກົດ. ໄດ້ມາກໍເທໂລດເດ້ພີ່ນ້ອງ ເທຖອກເລີຍນີ້. ເອົ້າ ມາຄົນດຽວບໍ່ໄດ້ເດ້ພີ່ນ້ອງ ຕ້ອງມາສອງຄົນເດ້. ຄືບ່າວລາວກໍມາກັບນ້າສາວລາວເນາະນີ້ ຕ້ອງຊ່ອຍກັນ ເພາະວ່າລ້ອມມັນກໍຫຼັງໃຫຍ່ ມາຄົນດຽວກໍເປັນອຸປະສັກໂລດເດ້ພີ່ນ້ອງເອີຍ. ສອງຄົນຜົວເມຍລາວຊ່ອຍກັນທຳມາຫາກິນ. ເບິ່ງຂອງນ້າບ່າວລາວຂຶ້ນມາອີກແລ້ວພີ່ນ້ອງ. ປາໂທ້ ລາວສະມາໝານແທ້ ລາວກໍມາໝານແຕ່ປາກົດແທ້ເນາະ. ລຸງລວຍ ຫາງຈັກເຈົ້ານະ. ເອີ ປາໂທ້ ຕາສະອອນເນາະ ໄດ້ມາອີກແລ້ວທຸກຄົນ. ເອີ ແກ້ໜາວບໍ່? ໂອ້ ມີຂອງແກ້ໜາວມາອີກ. ແກ້ໜາວເນາະ. ເພາະວ່າລາວເປັນພໍ່ຄ້າເດ້ ມາຊື້ປາພີ່ນ້ອງ. ເພິ່ນນະ ຍົກ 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 ເທ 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 ບັດນີ້. ປາໂທ້ ເອົ້າ ໂອ້ ຕາຍ ບັດນີ້ແຮງຫຼາຍກວ່າເກົ່າເນາະ. ຫຼາຍກິໂລເດ້ພີ່ນ້ອງເອີຍ. ແຕ່ວ່າເພິ່ນວ່າຝົນຕົກມາເທຫຼາຍ ມັນກໍຄືຊິຖືກດີເດີທຸກຄົນເດີ. ຄັນນ້ຳ ຝົນຕົກໃໝ່ໆ ນ້ຳຂຶ້ນນີ້ ຫ້ວຍ ສອງສາມມື້ພຸ້ນເດ້ ມັນກໍຍັງຖືກຢູ່ເດ້ທຸກຄົນ. ໂທ້ ໂອ້ ທາງນັ້ນກໍຖືກຄືກັນເນາະ. ເອົ້າ ຖືກຄືກັນເດີທຸກຄົນ ທາງນັ້ນກໍເນາະ. ພຸ້ນນະ ເອົ້າ ຊ້ຳຊິເອົາກັນ ຫຼັງຈາກຢາມແລ້ວໃສ່ໄວ້ພຸ້ນນະ ມື້ອື່ນມື້ຄືນນະ ຢາມໃໝ່ອີກ. ທຳຄວາມສະອາດແດ່ຈັກເລັກຈັກນ້ອຍເນາະ ບາງຄົນເພິ່ນກໍບໍ່ຄ່ອຍໄດ້ລ້າງ ເພິ່ນກໍໃສ່ລົງໄປເລີຍເນາະ. ລອບໃຫຍ່ໆເດ້ພີ່ນ້ອງ ເຮັດນີ້ກໍ ໂອ້ ເບິດຫຼາຍເຕີບເດ້ເນາະ. ຄືຕອນນີ້ພໍ່ແມ່ກໍມາເກາະຕິດນ້າບ່າວເນາະ ເນື່ອງຈາກວ່າລາວໄດ້ຫຼາຍກວ່າໝູ່ພີ່ນ້ອງ ໄດ້ແບບວ່າມີແຕ່ພວກປາກົດ ປາກົດນີ້ກໍຢາກວ່າລະດັບ 4 ໂລ 5 ໂລເນາະ ໄດ້ຖ້ຽວໜຶ່ງເນາະ. ຄົນອື່ນນີ້ກໍໄດ້ຄືກັນ ໄດ້ຄືກັນເກືອບແບບວ່າເກືອບທຸກຄົນນັ້ນແຫຼະ ແຕ່ວ່າບໍ່ຫຼາຍຄືລາວ ລາວແບບວ່າປາກົດລາວໄດ້ຫຼາຍນະ ເນື່ອງຈາກເທັກນິກການເຮັດການຫຍັງມັນກໍບໍ່ຄືກັນໃນແຕ່ລະຄົນເນາະ ສູດອີ່ສັງເນາະ ແຕ່ຂອງລາວມັນໄດ້ດີກວ່າໝູ່ ສັງເກດເບິ່ງເນາະ. ນີ້ ຢູ່ດ້ານຫຼັງນີ້ເຫັນບໍ່ພີ່ນ້ອງ ແມ່ນເບິດເນາະ ນີ້ເຫັນບໍ່ ກໍໄດ້ຄືກັນຢູ່ນີ້ ເຫັນບໍ່ພີ່ນ້ອງ ນີ້. ອັນນີ້ຢູ່ເຊລຳເພົາເລີຍທຸກຄົນເດີ ຢ້ຳອີກເທື່ອທີສອງເນາະ ຢູ່ເຊລຳເພົາເນາະ ເມືອງມຸນ ລະປະໂມກ ແຂວງຈຳປາສັກເນາະ. ນີ້ເຊລຳເພົາ ລາວຢາມແລ້ວບໍ່ນີ້? ເອົາຂຶ້ນ ຫາລຸງລວຍ ລາວເອົາຂຶ້ນແລ້ວບໍ່ນີ້? ອໍ ນີ້ ປາທີ່ເຂົາໄດ້ຫຼາຍທີ່ສຸດເປັນປາກົດເດີທຸກຄົນນະ. ເອົາລູກເນາະ ມີແຕ່ປາກົດເນາະ ສ່ວນຫຼາຍເນາະ. ແມ່ນ ມີ ປາກົດ ປາກົດຫຼາຍ ປາກົດເລີຍໂດນນະ ປາກົດຫຼາຍ ແບບວ່າຈົນໂຕເຫຼືອງ ປາກົດ. ແຕ່ມັນໂຕໃຫຍ່ ແມ່ນ ໂອ້ ທັງ ເອົາ ມາເບິ່ງອີກ ໂອ້ຍ ຍົກ ຍົກໄດ້ ຍົກໄດ້ ຍົກໄດ້. ໂອ້ໂຫ ເວີຍ ໂທ້ ພຸ້ນນະ ອູ້ ໂອ້ໂຫ ໝານ ໝານ ໝານອີກແລ້ວ. ທາງເທິງກໍຢາມຄືກັນນະ ໝານຄືກັນອີກທາງເທິງນະ. ເອົ້າ ອັນເພິ່ນກໍມາແຕ່ຢາມລອບຄືກັນບໍ່? ໂອ້ ທາງເທິງກໍມີຄືກັນເນາະ. ນີ້ນະຫວາ ຕາຍ ແຕ່ສະອອນເນາະ. ໂອ້ ເພິ່ນຢາມໄດ້ມາ ເພິ່ນກໍມາສົ່ງໃຫ້ອີ່ພໍ່ເນາະ ພໍ່ລາວຊື້ ປາ ເຕັມເຮືອພີ່ນ້ອງເອີຍ ມີແຕ່ປາກົດ. ໝານ ໝານ ໝານ. ພຸ້ນນະ ອີ່ພໍ່ນາຍົກ ພີ່ນ້ອງເອີຍ ໃນກະຊັງລາວ ມີແຕ່ປາກົດໂຕບັກໃຫຍ່ເນາະ. ຫຼັງສຸດທ້າຍເດີທຸກຄົນເດີ ຂອງນ້າບ່າວລາວເນາະ. ເອົາ ຊິເກາະຕິດເພິ່ນກ່ອນ ເພາະວ່າເກືອບທຸກຫຼັງເນາະ ທີ່ເພິ່ນໄດ້ເນາະ ລະດັບ 4-5 ໂລຂຶ້ນໄປນະ ກໍຄືປາກົດລ້ວນໆເນາະ. ໂອ້ຍ ຢ່າຫຍັບມາພີ້ໄດ້ ແມ່ນຢູ່ ແຕ່ວ່າມັນພິກກັນຕິ. ເອົາ ພີ່ນ້ອງ ຄົນທີ່ເຂົ້າມາເບິ່ງໃໝ່ ຢ່າລືມກົດໄລກົດແຊນຳເດີ ຢ່າປ່ຽນຊ່ອງໄປໃສເດີພີ່ນ້ອງເອີຍ ຫ້າມກະພິບຕາເດັດຂາດ ກັບນ້າບ່າວຄົນນີ້ນີ້ ຂອງແທ້. ລະດັບ 5-6 ໂລນະນີ້ ເຈົ້າດຽວນີ້. ເອົ້າ ກ່ອນຊິໄປເບິ່ງຂອງນ້າບ່າວ ເບິ່ງຂອງອີ່ພໍ່ລາວກ່ອນພຸ້ນນາ ທາງນັ້ນ ພີ່ນ້ອງ ໝານຄືກັນເນາະ. ໂທ້ ພຸ້ນນະ ທາງນັ້ນຄືກັນອີກ ໂອ້ໂຫ ພຸ້ນ ເອົາເບິ່ງ ເບິ່ງ ເຈົ້າພີ່ນ້ອງ ເບິ່ງ ເບິ່ງ. ເອົ້າ ລົງໄປແລ້ວບາດນີ້ພີ່ນ້ອງ ເອົ້າ ຕຽມເບິ່ງ ຕຽມລຸ້ນນຳກັນ. ອີກ 2 ນາທີຂຶ້ນມາ. ອຸປະສັກກໍຄືຜັກຕົບນີ້ແຫຼະເນາະ. ແມ່ນ ຂຶ້ນມາແລ້ວ ເອົາເຊືອກຂຶ້ນມາໃຫ້ເມຍລາວກ່ອນເນາະ. ເຫັນບໍ່ພີ່ນ້ອງ ຕ້ອງສອງຄົນເດ້ ຄົນດຽວບໍ່ໄດ້ເດ້ ເຫັນບໍ່ນີ້. ໂອ້ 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 ເກັ່ງຫຼັກ. ໂອ້ ເອົາມາອອກທາງພີ້. ບໍ່ ຄຳນ້ອຍກໍມາກັບພໍ່ ມາຮຽນຮູ້ວິຖີຊີວິດ ການທຳມາຫາກິນພີ່ນ້ອງ. ເອົາກັບເຂົ້າມາຄືເກົ່າເນາະ. ເດ້ ເອົາຂຶ້ນມາແລ້ວທຸກຄົນ. ເອົາ ກວ່າຊິຂຶ້ນເນາະ ຂຶ້ນມາໄດ້ເນາະ ມັນຍາກ ຜັກຕົບເນາະ ຜັກຕົບມັນໄຫຼມາຫຼາຍເລີຍ. ໃນເຂດເມືອງມົນນະ ສ່ວນຫຼາຍມີແຕ່ໝ່ອງນີ້ໝ່ອງດຽວແຫຼະເນາະ ນ້າບ່າວເນາະ ເຂົາໃສ່ຫຼອບເນາະ. ມີແຕ່ໝ່ອງນີ້ໝ່ອງດຽວເດ້ພີ່ນ້ອງ ປາກລະອອກ ເພາະວ່າມັນເປັນເຊລຳເພົາລະຫວ່າງລາວກຳປູເຈຍເນາະນີ້. ໂອ້ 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 ປາດໂທ້ ເອົາອີກແລ້ວ ເຫັນບໍ່? ໂອ້ ໂຕໃຫຍ່ວ່ະ. ພີ່ດຶກພີ່ເດືອແທ້ປາກົດ. ປາກົດສະມາໂຕໃຫຍ່ ໂຕແບບວ່າຈົນເຫຼືອງເລີຍທຸກຄົນເດີ. ເບິ່ງ ເບິ່ງ ເບິ່ງ. ໂອ້ຍ ມັນກໍເປັນຕາມ່ວນເນາະ. ໂອ້ ຖືກຂະໜາດເລີຍ. ຜູ້ໃດມັກໃສ່ຫຼອບໃສ່ຈັນເດີພີ່ນ້ອງເດີ ມາເປັນເຂີຍເມືອງມົນພີ້ເດີ ບ້ານເວີນຍາງພີ້ເດີ. ຂ້ອຍຊິບອກເຈົ້າໄວ້ ບໍ່ອຶດກິນ ບໍ່ອຶດຢາກ. ເບິ່ງຕິ ຄັນເຈົ້າມັກ ຂ້ອຍມັນເຄີຍສູ້ຕິ ບໍ່ຄ່ອຍເກັ່ງຄືເຂົາ. ຂ້ອຍເຄີຍສູ້ ຂ້ອຍຄົນເມືອງປາກຊ່ອງພຸ້ນນະ. ຄົນສວນກາເຟ ແຕ່ມາຢູ່ໃຕ້. ໂອ້ ເນາະ ໝານອີ່ຫຼີນ້ອງເຈົ້າເນາະ. ແຕ່ຖ້າເບິ່ງໃນກ້ອງເຮືອລາວແຮ່ງຫຼາຍເດ້. ຮອບນີ້ປີໜ້າເຮົາກໍຍັງໃສ່ໄດ້ຢູ່ບໍ່ ນ້າບ່າວ ຫຼືວ່າເຮົາມາສ້ອມແຊມເອົາປີໜ້າກະ? ໂອ້ ຫຼັງໜຶ່ງໄດ້ 3 ປີເລີຍທຸກຄົນເດີ. ຕົ້ນທຶນກໍແພງບໍ່ ນ້າບ່າວເຮັດ? ຫຼັງໜຶ່ງແສນປາຍເນາະທຸກຄົນ. ໂອ້ ປາກົດເລີຍພີ່ນ້ອງເອີຍ. ໂຕໃຫຍ່ຂະໜາດເລີຍ ໂຕໜຶ່ງ ຄົນເຫຼືອງ. ເນາະ ປີ້ງເດ້ຄືຊິແຊບເນາະ ຕຳບັກຖົ່ວເນາະ. ອ້ອມກໍຄັກແທ້ເດ້. ນ້າບ່າວ ຢູ່ກັບທີ່ນີ້ເຂົາຂາຍກິໂລເທົ່າໃດ ປາກົດບ້ານເຮົາ? ໂລໜຶ່ງ 70 ພັນເດີທຸກຄົນເດີ. ເອົາ ຟັງໄວ້ເດີ 70 ພັນກີບ. ຂຶ້ນໄປວຽງໄປຫຍັງກໍຊິແພງຕາມເຄື່ອນຍ້າຍນັ້ນແຫຼະທຸກຄົນ. ເພາະວ່າມີ FC ຫຼາຍຄົນເນາະ ມັກໂທມາຖາມບ່າວແມັກ ມັກແຊັດມາຖາມບ່າວແມັກ ຢູ່ບ້ານເຈົ້າກິໂລເທົ່າໃດເນາະ. ນີ້ແຫຼະ ບັດນີ້ຂຶ້ນໄປວຽງມັນກໍເວົ້າເລື່ອງການເຄື່ອນຍ້າຍເດ້ ພໍ່ແມ່ພີ່ນ້ອງ ຄ່າລົດຄ່າລາງເຂົາເດ້ ກໍທຳມະດາເນາະ. ຈັ່ງໃດນະ ປາກົດ ຮະ ຫາລູກດ້ວຍ ປາກົດສີເຫຼືອງແພງກວ່າບໍ່? ເທົ່າໃດປາກົດສີເຫຼືອງ? ໂອ້ 70. ໂອ້ ຕາມແຕ່ລະປາກົດເດີທຸກຄົນເດີ ບໍ່ຄືກັນເນາະ. ບ້ານເມືອງຍາງເດີພີ່ນ້ອງ ຊ່ວງນີ້ປາກໍຖືກຫຼອບຫຼາຍ. ອ້າວ ໃຜເຫັນຄລິບນີ້ກົດໄລກົດແຊໃຫ້ພີ່ໃຫ້ນ້ອງເຮົາເດີ. ກໍເພິ່ນມາຊື້ເດີພີ່ນ້ອງເດີ ເພິ່ນມາຊື້ ຍາມແລ້ວຫວາ? ລຸກເລີຍ ລຸກເລີຍ ໄປພຸ້ນ ລຸກເລີຍ ພຸ້ນນະ ແລ້ວ ດຽວນີ້ຊິຍາມຢູ່ບໍ່? ເບິດແລ້ວຫວາ? ລາວເບິດແລ້ວເນາະ. ປາກົດ ຕົວນັ້ນ ຕົວນັ້ນປາກົດເນາະ ທຸກຄົນເນາະ. ພຸ້ນນະ ພຸ້ນນະ ຂອງແທ້ພຸ້ນນະ ໃນກະຊັງເດີທຸກຄົນເດີ ໃນກະຊັງ. ຍົກເບິ່ງລະວ່າໃນກະຊັງ ປາໂທ້ ເຫຼືອງໆ ອູ້. ອັນນີ້ເພິ່ນເອົາມາຂາຍເດີພີ່ນ້ອງເດີ. ເອົາໄປພຸ້ນນະ ເພິ່ນເອົາມາຂາຍ ຂາຍໃຫ້ພໍ່ເນາະ. ຄົນທີ່ລາວໄລ່ເດີທຸກຄົນເດີ ບາງທີ ປາໂທ້ ປາກົດລາວເນາະ ສະມາຫຼາຍມາດີແທ້ພີ່ນ້ອງ. ເບິ່ງ ບ່າວແມັກຊິມາຍົກຂຶ້ນໃຫ້ເບິ່ງວ່າມັນຫຼາຍສ່ຳໃດເດີທຸກຄົນ. ໂອ້ຍ ມັນພິລຶກພິລຶກແທ້ ໂອ້ຍ ຍົກບໍ່ໄດ້ ຄົມຫຼາຍ. ມີແຕ່ປາກົດ. ນີ້ໆໆໆ ພີ່ນ້ອງ ເຂົາຢາມລອບມາແລ້ວ ເຂົາໄລ່ບັກຫຼາຍໆນີ້ແມ່ນບໍ່? ຍົກຂຶ້ນເບິ່ງຫັ້ນລະບ່າວ ຍົກຂຶ້ນເບິ່ງຫັ້ນ. ປາໂທ້ ພີ່ນ້ອງ ມີແຕ່ປາກົດເລີຍ. ກະສະອອນເນາະ ກະຊັງພີ່ນ້ອງ ກະຊັງນີ້ ເບິ່ງ ຍົກກາງນີ້ ເບິ່ງນີ້ ຕົວນີ້ໄດ້ຂອງແທ້. ກາງນີ້ ໂອ້ ຕົວໃຫຍ່ນະ ຫຼາຍຂະໜາດພີ່ນ້ອງເອີຍ. ເຂົາຢາມເລີຍ. ຄັ້ງນີ້ແຫຼະມັນສຸດຍອດອີ່ຫຼີ ລາວຜູກໄປກ່ອນ ແຕ່ສະອອນເນາະ. ຂອງລາວ ຂອງລາວຄົນດຽວເລີຍພີ່ນ້ອງເດີ ຂອງລາວບ່າວລາວ ຂອງລາວຄົນດຽວເດີພີ່ນ້ອງເດີ ຂອງລູກລາວນີ້ເນາະ. ເອົາປາດອກຕົວເອງເອົາໄປຂາຍແຕ່ລະມື້ຍັງໜ້ອຍ. ກະຊັງນີ້ ເຫຼືອງເອີເຮີ ກະຊັງນີ້ເນາະ. ເບິ່ງ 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 ລາວຍົກໃຫ້ເບິ່ງ ປາໂທ້ ໂອ້ ມັນໜັກ ມັນໜັກ ປົກກະຕິໄດ້ແລ້ວ ມັນຫຼາຍພີ່ນ້ອງ ມັນໜັກ. ມີແຕ່ປາກົດຊ່ວງນີ້. ກໍຄືຕອນນີ້ເປັນເວລາປະມານເກືອບ 7 ໂມງປາຍແລ້ວເນາະທຸກຄົນເນາະ. ແຕ່ລະຄົນກໍຄືຢາມແລ້ວເບິດແລ້ວເນາະນີ້ ເລີ່ມຢາມແລ້ວເບິດແລ້ວ. ບາງຄົນເພິ່ນກໍໃສ່ ບາງຄົນເພິ່ນກໍເອົາຜັກຕົບອອກເນາະ ກຳລັງ ບາງຄົນກໍກຽມຊິເມືອແລ້ວ. ກັບບໍ່? ນີ້ເນາະທຸກຄົນເນາະ ວິຖີຊີວິດລາວໄທຂອງພີ່ນ້ອງບ້ານເຮົາ ບ້ານເວີນຍາງເດີພີ່ນ້ອງເດີ. ນີ້ເພິ່ນມາໃສ່ລອບເນາະ ຍາມເຊົ້າ ວິຖີຊີວິດ ການຫາຢູ່ຫາກິນຂອງພໍ່ແມ່ພີ່ນ້ອງບ້ານເຮົາ ສຸດຍອດເດີພີ່ນ້ອງ. ໃນນ້ຳມີປາ ໃນນາມີເຂົ້າ ຄືເຂົາວ່າດີເນາະ. ສຳລັບຄລິບນີ້ເນາະ ບ່າວແມັກກໍຊິປິດຄລິບໄປກ່ອນ. ສຳລັບຄົນທີ່ເຂົ້າມາເບິ່ງໃໝ່ ຄົນເກົ່າເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ບ່າວແມັກນຳເດີທຸກຄົນ ເປັນກຳລັງໃຈໃຫ້ບ່າວແມັກເນາະ ເຮັດຄລິບຕໍ່ໄປ. ສຳລັບຄລິບນີ້ກໍລາໄປກ່ອນເດີທຸກຄົນເດີ ສະບາຍດີ.